ຈູດບັ້ງໄຟໝົດແລ້ວເນາະ. ເອົາມາຖືວ່າຊ້າ ເພາະວ່າປົກກະຕິແຕ່ລະບ້ານເຂົາເຈົ້າຊິຈູດປະມານ 3 ໂມງ. ອັນນີ້ ນີ້ເປັນວິວທາງລົງ ແຕ່ວ່າບໍ່ຄ່ອຍເຫັນປານໃດ ມັນ ໂອ້ ທາງໂຄດຊັນເລີຍເນາະ. ສະບາຍດີພີ່ນ້ອງ ມື້ນີ້ເຮົາຊິໄປຖ່າຍບຸນບັ້ງໄຟເນາະ ໄປຖ່າຍຄລິບບຸນບັ້ງໄຟ. ຕອນນີ້ເຮົາກໍບໍ່ໄດ້ຮູ້ຈັກເນາະວ່າທາງໄປມັນຢູ່ໃສ ເຮົາໄປແມ່ນຫຼືບໍ່ເນາະ. ໄປເລີຍເນາະ ສຽງຫາເລີຍເນາະ ໄປຫົວເລີຍເນາະ ໄປຫົວເລີຍ. ມາກັບຈັນຈອດ ຈັນຈອດນີ້ຊວນມາ ມີບຸນບັ້ງໄຟເດ້. ເດ້ ມາໃນລົງທາງແລ້ວບັດນີ້ ບ່ອນເຮົາມານີ້ຈັກມາຮອດໃສ ຈັກມັນແມ່ນທາງບຸນຫຼືບໍ່ ສົງໄສຊິແມ່ນເນາະ. ຕອນນີ້ເຮົາຂຶ້ນພູພີ່ນ້ອງ ທາງຂຶ້ນພູ. ໂອ້ ໂອ້ຍ ຂະໜາດເລີຍ. ໄປທາງນີ້ແຫຼະເນາະ. ໂອ້ ໄປເລື້ອຍໆ ລຳຂະໜາດ. ເຮົາມາຮອດທາງແລ້ວເນາະ ຮອດເດີ ເຮົາມາເນາະ. ໂດຍ ຄືວ່າແລ້ວແລ້ວ ແລ້ວແລ້ວ ສາວນ້ອຍລະບອກວ່າ ຍອມໃສ່ລົດເຮົາເລີຍ. ໂອ້ ລຽບຮ້ອຍ ເຮົາມາຊະ ຂີ່ລົດເຂົ້າໄປເລີຍ ມາເບິ່ງບັນຍາກາດໃນງານ. ແລ້ວ ແລ້ວ ລຽບຮ້ອຍ. ນີ້ຖືວ່າເຮົາພາດເນາະ ເພາະວ່າເຮົາມາບໍ່ທັນ ເຂົາເຈົ້າຈູດບັ້ງໄຟເບິດແລ້ວ. ເຮົາມາກະຖືວ່າຊ້າໂພດເນາະ ເຮົາມາປະມານ 3 ໂມງ ເຮົາມາຮອດບ່ອນເຂົາເຈົ້າຈູດປະມານນີ້ເນາະ. ເດີນັ້ນເຂົາເຈົ້າຈູດບັ້ງໄຟເບິດແລ້ວເນາະ. ເຮົາມາອີກຖືວ່າຊ້າ ເພາະວ່າປົກກະຕິແຕ່ລະບ້ານເຂົາເຈົ້າຊິຈູດປະມານ 3 ໂມງ ອັນນີ້ເຂົາເຈົ້າຈູດໄວກ່ອນ ເຮົາກໍເລີຍມາບໍ່ທັນ ເຮົາມາສາຍຢູ່. ຮະ ເບິດແລ້ວ. ບັນຍາກາດໃນງານກໍຊິປະມານນີ້ເນາະ. ເຮົາມາຊ້າໂພດພີ່ນ້ອງ ມື້ນີ້ມາບໍ່ທັນ. ດຽວງານໜ້າ ໜ້າຈະມີງານໜ້າຢູ່ເນາະ. ງານນີ້ກໍພາດໄປແດ່ ມາຊ້າຈັກໜ້ອຍ. ໄດ້ເວລາເມືອແລ້ວພີ່ນ້ອງ. ງານນີ້ເຮົາພາດເນາະ ເຮົາມາສາຍເກີນໄປ. ພາດຮອດເລີຍ. ເປັນບາດເດີ. ເອົາມາ ມາ ເວລາລົງ. ໂອ້ ພາດ ພາດຢ່າງໜັກ. ມາງານນີ້ແລ້ວເນາະ ບໍ່ທັນຖ່າຍໄຟ. ອັນນີ້ເຮົາຊິລົງຄ້ອຍເດ້ພີ່ນ້ອງເອີຍ. ໂອ້ຍ ທາງລົງຂອງເຮົາ ວ້າວ ຂຶ້ນມາເທິງພູເນາະ. ໂອ້ ນີ້ທາງ ໂອ້ ປະສາດຂະໜາດ. ໂອ້ ຖ່າຍຮູບໄດ້ຫວາ? ແມ່ນ ຖ່າຍວິດີໂອ. ທາງລົງ ເຮົາຂຶ້ນມາ ຂຶ້ນມາເທິງພູເນາະ ແຕ່ວ່າບໍ່ໄດ້ຖ່າຍຄລິບຂອງໄຟ ເພາະວ່າເຮົາມາບໍ່ທັນ. ໂອ້ຍ ຄັບ ຄັບ ຄັບ. ລົງຄ່ອຍເລື້ອຍໆ ລົງຄ່ອຍເລື້ອຍໆ. ນີ້ເປັນວິວທາງລົງ ແຕ່ວ່າບໍ່ຄ່ອຍເຫັນປານໃດ ມັນ ໂອ້ ທາງໂຄດຊັນເລີຍພີ່ນ້ອງ. ໂອ້ ປ່ອຍວາງລົງຕາຍ. ໂອ້ ເອົາລົງຈາກພູເນາະ ນີ້ແຫຼະມັນເປັນເຂົາເທຊີເມັນເນາະ. ທາງເຂົ້າແລ້ວ ທາງຈະໄປ ດອຍ ອ້າວ ຮອດລົງຮອດທາງພຽງ. ນີ້ຄືວິວຂ້າງທາງເນາະ ບັນຍາກາດ.